ເກືອ ເກືອນີ້ກຸ້ມໄດ້ດົນຢູ່ດອກເນາະແມ່ເຖົ້າ ມັນເຄັມ ມັນເຄັມ ບໍ່ເຈີຫຼາຍດອກ. ອັນນີ້ຫັ້ນລົດດີ ຢ້ານວ່າຢາກຜັດຢາກທອດ ກໍພໍໄດ້ໃສ່ແມ່ເຖົ້າ ໄອ້ຂົ້ວຈືນກໍໃສ່ໃຫ້ມັນນົວ. ທາງແມ່ບິ້ງເພິ່ນເວົ້າວ່າ ຄັນເພິ່ນໃຫ້ແມ່ຕູ້ຢ່າເຮັດຖ່ານ ແມ່ຕູ້ຊິຢ່າບໍ່? ຢ່າແລ້ວ ເຮັດບໍ່ໄດ້ ບໍ່ໄດ້ແລ້ວ ບາດນີ້ວ່າລົມໆ ແລ້ວກໍຍັງເຈັບຢູ່. ບໍ່ໄດ້ເຮັດບາດນີ້ຖ່ານເນາະ ບໍ່ໄດ້ເຮັດແລ້ວຖ່ານເຮັດ. ເພິ່ນໃຫ້ຢູ່ເຮືອນຢູ່ຊານເດີແມ່ເຖົ້າເດີ. ໂດຍ. ຢູ່ເຮືອນຢູ່ຊານ ເບິ່ງແຖວນີ້ແຫຼະ ກອກໆແກກໆ ຄັນອົດບໍ່ໄດ້ກະກອກໆແກກໆ ແຖວນີ້ແຫຼະ ປູກຜັກປູກຫຍັງກະກິນຂອງເຈົ້າເອງຫັ້ນແຫຼະແມ່ເຖົ້າເອີຍ. ໂດຍ. ປູກພໍໄດ້ກິນເຈົ້າເອງ ເພິ່ນວ່າບໍ່ໃຫ້ເຮັດຖ່ານ. ເອົາ ສະບາຍດີ ສະບາຍດີພີ່ນ້ອງ ຮອບຄ່ຳໆເດີພີ່ນ້ອງເດີເນາະ ພົບພໍ້ບ່າວພາມີອີກແລ້ວພີ່ນ້ອງເອີຍ. ພົບພໍ້ຢູ່ເຮືອນຕູ້ຄຳພີ່ນ້ອງເອີຍເນາະ ຫຼັງຈາກວ່າເຮົາໄດ້ທຳຄວາມສະອາດເຮືອນແມ່ບິ້ງລຽບຮ້ອຍເນາະ ເຮົາກະເອົາເຂົ້າມາໃຫ້ແມ່ຕູ້ຄຳພີ່ນ້ອງເອີຍ ຊື້ເຂົ້າເພິ່ນມາສົ່ງຄ່ຳ ເຮົາກໍຖ່າຍຄ່ຳ. ທາງແມ່ບິ້ງເພິ່ນວ່າໃຫ້ຊື້ເຂົ້າມາໃຫ້ຕູ້ຄຳ ຢາກຄ່ຳແດ່ ມືດແລ້ວພີ່ນ້ອງເອີຍ. ຄ່ຳກໍມາສົ່ງເນາະອ້າຍເນາະ ບໍລິການເຖິງທີ່. ບໍລິການເຖິງທີ່. ເຂົ້າສານກະສອບໜຶ່ງພີ່ນ້ອງເອີຍ. ວັນທອງ ໃຫ້ວັນທອງຍໍລົງໃຫ້ຕູ້ຄຳກ່ອນ. ອັນນີ້ຂອງເຮົາ ນ້ຳພ້າວເຮົາ ເປັນຂອງເຮົານີ້ໄລ່ນຳຫຼັງເດີ. ຕູ້ຄຳເອີຍ ມາພີ້ເດີ ຕູ້ຄຳເດີ. ເພິ່ນຂຽນລາຍການໄວ້ຢູ່ຫັ້ນບໍ່? ເຫັນບໍ່? ເປັນງານງາມເດ້ແມ່ຕູ້ເນາະ. ສະບາຍດີເດີແມ່ຕູ້ເດີ. ສະບາຍດີ. ໂດຍ ຊື້ເຂົ້າມາໃຫ້. ໂດຍ. ເທົ່າໃດຮະ? ມືຂ້ອຍ 1,116,000 ບໍ? ນີ້ເນາະ ໃຫ້ມັນໂຟກັສ ຂໍອະນຸຍາດເດີ ມືເປື້ອນພີ່ນ້ອງເອີຍ. 1,116,000 ເນາະ ມີແມັກກີ້ ມີໄວໄວ ຊອດຫອຍ ນ້ຳປາ ອີ່ຫຍັງອັນນີ້ຫະ ນ້ຳມັນກຸກເນາະ ລົດດີ ແປ້ງນົວ ເກືອ ໝາກເຜັດ ໄຂ່ ນີ້ເນາະ 1,116,000. ເບິ່ງດູແມ່ເຖົ້າ ເຮົາຊື້ມາໃຫ້ນະ. ໂດຍ. ລອງເອົາມາເບິ່ງດູຫະແມ່ເຖົ້າ. ທາງລູກບິ້ງລູກເພັດເຈົ້າເດີແມ່ເຖົ້າເດີ ໃຫ້ຊື້ມາໃຫ້ ລອງຈົກອອກມາໃຫ້ເພິ່ນເບິ່ງເບິ່ງດູຫະ. ໂດຍ. ນີ້ນ້ຳມັນຫອຍ ພໍໄດ້ຜັດທອດ. ໂດຍ. ຈັກຊິຜັດໃສ່ໄຂ່ເນາະແມ່ເຖົ້າເນາະ. ໂດຍ. ເດ້ ໝາກເຜັດ ເຈົ້າກໍບໍ່ໄດ້ມີແລ້ວຫວາ? ບໍ່ມີແລ້ວ ໝາກເຜັດ ບໍ່ມີ. ຕຳມາແຕ່ເຮືອນ ຕຳມາແຕ່ເຮືອນ. ມື້ອື່ນເຮົາໄປໃຫ້ເດີອ້າຍເດີ. ໂອເຄ ຄ່າປະຈຳ ຂອບໃຈຄືກັນ. ມື້ອື່ນຊິເອົາເງິນໄປໃຫ້ ເພິ່ນມາຄ່ຳພີ່ນ້ອງເອີຍ ລາວກໍວ່າຢ້ານແມ່ຕູ້ບໍ່ມີເຂົ້າກິນ. ຂອບໃຈຫຼາຍໆ ມາສົ່ງຈົນຮອດບັນທາດພີ້ເນາະ. ບໍລິການດີແຮງພີ່ນ້ອງເອີຍ. ປ້າໂທ້ ມື້ອື່ນຊິເອົາໄປໃຫ້ລາວ 1,116,000. ຄົນຊື້ເປັນເນາະແມ່ເຖົ້າເນາະ. ຈົກອອກດູ ມີຫຍັງແດ່ນີ້? ໄຂ່. ໄຂ່ບໍ່? ບໍ່ມີແຂ້ວ ກິນໄຂ່ນະແມ່ເຖົ້າເນາະ. ໄຂ່ກໍເຄີຍແກງແລ້ວ ເຄີຍແກງສົດນ້ຳ ແກງສົດນ້ຳ ໃສ່ຜັກຊີ ຜັກບົ່ວບໍ່? ໃສ່ຜັກບົ່ວ. ຜັກຫາຕຳໃສ່ບໍ່ແມ່ເຖົ້າ ຫຼືວ່າຈັ່ງໃດ? ຊອຍໃສ່ ຊອຍໃສ່ບາງໆ ແລບໆ ບໍ່? ແກງກໍຊອຍ ຊອຍ. ກໍຊອຍ ເອົາເຜັດສອງຖົງກໍກຸ້ມຫຼາຍອັນນັ້ນຢູ່ດອກ. ກິນບໍ່ໄດ້ເຜັດປານໃດບໍ່ແມ່ເຖົ້າ? ແມ່ເຖົ້າຊື່ ຄັນຊື່ຫຍັງ ສາມໜ່ວຍ ສອງ ສາມໜ່ວຍ. ເດ້ນີ້ໝີ່ແມ່ເຖົ້າ ລອງແກະໃຫ້ລູກສາວລູກຊາຍເບິ່ງເບິ່ງດູ. ສອງໜ່ວຍກໍຊອຍເອົາ ຊອຍເອົາ ຕຳເອົາບໍ່? ຊອຍເອົາ. ແລະແມ່ຕູ້ດີໃຈໄດ້ຮັບຂ່າວດີຈາກລູກສາວລູກຊາຍແລ້ວພີ່ນ້ອງເອີຍ. ໝີ່ໄວໆ ແກັດໜຶ່ງ ກິນໄດ້ຢູ່ເນາະ ໝີ່ໄວໆ ນີ້ເນາະແມ່ເຖົ້າເນາະ. ກິນໄດ້ຢູ່. ເອົາ ຊ່ວງຄ່ຳໆ ພີ່ນ້ອງເອີຍ ໄດ້ແລ້ວ ໄດ້ຮັບແນວຢູ່ແນວກິນແລ້ວພີ່ນ້ອງເອີຍ. ໂຕນັ້ນຖົງຫຍັງແມ່ເຖົ້າ? ໂອ້ ທາງຫຼັງໆ ຈ້ະ. ອັນນີ້ນະ ຖົງແປ້ງໂງ່. ໃສມາເບິ່ງດູ ແປ້ງໂງ່ກັບເກືອ ແປ້ງນົວຖົງໃຫຍ່. ໄມ່ໃສ່ເກືອຫະ? ເກືອ ເກືອນີ້ກຸ້ມໄດ້ດົນຢູ່ດອກເນາະແມ່ເຖົ້າ ມັນເຄັມ. ມັນເຄັມ ບໍ່ເຈີຫຼາຍດອກ. ອັນນີ້ຫັ້ນລົດດີ ຢ້ານວ່າຢາກຜັດຢາກທອດ ກໍພໍໄດ້ໃສ່ແມ່ເຖົ້າ ໄອ້ຂົ້ວຈືນກໍໃສ່ໃຫ້ມັນນົວ. ຮຽບຮ້ອຍນະແມ່ເຖົ້າເນາະ. ຮຽບຮ້ອຍ. ແລະ ທັງຂອງລູກສາວລູກຊາຍແມ່ເຖົ້າເອີຍ ລູກບິ້ງລູກເພັດເຈົ້າຫັ້ນແຫຼະ ອີ່ຕົນແມ່ຕູ້ ກັບມື້ອື່ນນັ້ນເຮົາອັນໄປແຕກເງິນ ແລ້ວເຮົາຊິເອົາໃຫ້ແມ່ຕູ້ນຳເດີແມ່ຕູ້ເດີ. ເພິ່ນວ່າໃຫ້ແມ່ຕູ້ 500,000 ເພິ່ນເວົ້າຫາ. ທາງແມ່ບິ້ງເພິ່ນເວົ້າວ່າ ອັນຄັນເພິ່ນໃຫ້ແມ່ຕູ້ຢ່າເຮັດທານ ແມ່ຕູ້ຊິຢ່າບໍ່? ຢ່າແລ້ວ ເຮັດບໍ່ໄດ້ ບໍ່ໄດ້ແລ້ວ ບັດນີ້ວ່າລົມໆ ແລ້ວກໍຍັງເຈັບຢູ່. ບໍ່ໄດ້ເຮັດບາດນີ້ທານເນາະ. ບໍ່ໄດ້ເຮັດແລ້ວທານເຮັດ. ເພິ່ນໃຫ້ຢູ່ເຮືອນຢູ່ຊານເດີແມ່ເຖົ້າເດີ. ໂດຍ. ຢູ່ເຮືອນຢູ່ຊານ ເບິ່ງແຖວນີ້ແຫຼະ ກອກໆແກກໆ ຄັນອົດບໍ່ໄດ້ກະກອກໆແກກໆ ແຖວນີ້ແຫຼະ ປູກຜັກປູກຫຍັງກະກິນຂອງເຈົ້າເອງຫັ້ນແຫຼະແມ່ເຖົ້າເອີຍ. ໂດຍ. ປູກພໍໄດ້ກິນເຈົ້າເອງ ເພິ່ນວ່າບໍ່ໃຫ້ເຮັດທານ. ປູກກໍພໍໄດ້ກິນຢູ່ດອກ ແມ່ຕູ້ກໍໄດ້ກິນນຳ ປູກອັນໃດພໍໄດ້ກິນໄດ້ຊື້. ໂດຍ. ແຕ່ວ່າແມ່ເຮົາເພິ່ນວ່າບໍ່ໃຫ້ເຈົ້າໄປຕັດໄມ້ໃນປ່າໃນຫຍັງຫັ້ນ ຢ້ານລົ້ມຢ້ານທ້າວມາແມ່ເຖົ້າເອີຍ. ໂດຍ. ເພິ່ນກໍອາຍຸ 84 ແລ້ວໄດ໋ພີ່ນ້ອງເອີຍ ແມ່ຕູ້ຄຳກໍເລີ່ມເຖົ້າແລ້ວພີ່ນ້ອງເອີຍ. ເຖົ້າແລ້ວ ເບິ່ງກະແມ່ນແຮງກໍມິດ ແຮງລີລໍແລ້ວໄປ. ໂດຍ. ເຖົ້າໄປຊື່ໆ ແຮງຈະບໍ່ມີແລ້ວ ໄມ້ຕ້ອຍໜ້ອຍໜຶ່ງກໍລົ້ມໂລດ. ໂດຍ. ຄັນບໍ່ເຮັດພັດບໍ່ໄດ້ກິນ ຄືວ່າແຫຼະພີ່ນ້ອງເອີຍ. ບໍ່ໄດ້ກິນຫຍັງ. ຖ້າເຂົ້າສອບໜຶ່ງນີ້ຄືຊິເຫິງເຕີບເດ້ເນາະແມ່ເຖົ້າເນາະ. ໂດຍ. ຄືຊິກຸ້ມເຫິງຢູ່ດອກພີ່ນ້ອງເອີຍ. ເຫິງຢູ່. ບັດນີ້ຫາຄືເອື້ອຍແອນນາເພິ່ນຢາກເຮັດທານ ເພິ່ນບໍ່ມາຢູ່ພີ້ ກະຕາມອາລົມລາວແມ່ເຖົ້າເອີຍ. ທາງພໍ່ແມ່ເຮົາກໍເພິ່ນກໍເຂົ້າໃຈຢູ່. ໂດຍ. ຕາມອາລົມເພິ່ນ ເພິ່ນບໍ່ຢາກມານອນເຮືອນໃໝ່ ກະສາເຫດທີ່ບໍ່ຢາກມານະພີ່ນ້ອງ ເພິ່ນກິນກາເຟນົມ ແລະເພິ່ນບໍ່ມີຮ້ານຄ້າແຖວນີ້ເນາະ. ມີຮ້ານຄ້າ ມີບ່ອນໄປຊື້. ແມ່ນ ກໍເພິ່ນມັກກິນຂະໜົມພີ່ນ້ອງເອີຍ. ຂະໜົມກາເຟນົມ ໄປແລ້ວກໍໄດ້ເງິນລະ. ແມ່ນ. ແຕ່ລະມື້. ແຕ່ກໍໃຫ້ລາວເຮັດທານນະພີ່ນ້ອງ ຄືລາວຊິມາເປັນໝູ່ເອື້ອຍນ້ອຍກໍໃຫ້ລາວເຮັດ ແຕ່ແມ່ຕູ້ກໍໃຫ້ເຝົ້າເຮືອນຢູ່ເຮືອນ. ຄັນວ່າອອກໄປເຕົາຖ່ານກໍຄືເບິ່ງລູກເບິ່ງຫຼານເຮັດແມ່ເຖົ້າເອີຍ. ໂດຍ. ໃຫ້ພັກຜ່ອນຊະ ເພິ່ນວ່າອາຍຸຫຼາຍແລ້ວ ຢູ່ເບິ່ງຫັ້ນເບິ່ງນີ້ ກອກໆແກກໆນຳເຮືອນນຳຊານ ພໍໄດ້ອຸ່ນເຮືອນແມ່ເຖົ້າເອີຍ. ໂດຍ. ມີຜູ້ເຖົ້າອຸ່ນເຮືອນກໍດີກວ່າບໍ່ມີຄົນເຝົ້າໄດ໋ເນາະ. ແມ່ນ ດີກວ່າມີຄົນເຖົ້າໄດ້ໄປເຊື່ອ. ແມ່ນ. ເພິ່ນກໍ ອ້າວ ດີແລ້ວວ່າມີ ແມ່ນຫັ້ນແຫຼະ ຄົນເຖົ້າເຝົ້າ. ໄຄແນ່ບໍ່ຕອນນີ້ຫັ້ນ ເຈັບອັນໜ້າເອິກແມ່ເຖົ້າ? ໄຄແດ່ມື້ນີ້ຄ່ະ ແມ່ເຖົ້າກໍຫົ່ມເມັດມື້ເດ້ມື້ນີ້. ຫົ່ມບໍ່? ຫົ່ມ. ຫົ່ມໂປະແດງທີ່ມາກະຫຼົ່ນຄືນຳກັນຫັ້ນນະ. ໂດຍ. ມາແລ້ວກໍທາງໄງ ໂປະແດງກະຫຼົ່ນ ແລ້ວກໍເຮົາກໍປູຊິ້ນ ແລ້ວກໍຢາຍໄປ ແລ້ວກໍນອນ. ມັນເຢັນແລ້ວກໍໄປຄ້າງອີກ ອີນ້ອຍຫັ້ນນະ ໃບເຄິງ. ໂດຍ. ເບິ່ງກັນໄປແມ່ເຖົ້າເອີຍ. ເອົາຫຼານນັ້ນຄືເພິ່ນນັ້ນລະ. ແມ່ນຫັ້ນແຫຼະ ທູແທດ ທູແລ້ວ ເອື້ອຍນ້ອຍ ໄປທູມາຫັ້ນລະ ເອື້ອຍນ້ອຍກໍອີຕົນເຮົາກໍໄດ້ ໄປກໍຕ່າງຄົນກໍຕ່າງເບິ່ງກັນແມ່ເຖົ້າເອີຍ. ເພິ່ນກໍລູກນ້ອຍເນາະແມ່ເຖົ້າເນາະ. ໂດຍ. ມີສາວນ້ອຍກໍ ເປັນກະລູກນ້ອຍລະ. ແມ່ນ. ມີເບິ່ງເຮີກະ ມີໄດ້ໄປກະຍາກ. ຄັນແບບຄືເພິ່ນຢູ່ນຳເຈົ້ານີ້ ກະຄັນວ່າອັດປະຕູແລ້ວ ເພິ່ນກະບໍ່ໄດ້ໄປໃສແມ່ນບໍ່ແມ່ເຖົ້າ ຜູ້ນ້ອຍໆນະ? ເອີ ອັດປະຕູແລ້ວກະມື້ນີ້ຊິຢູ່ເດ້ ອີແລຢູ່. ເອີ ຢູ່ນຳອີແລ ຢູ່ນຳແມ່ເຖົ້າ ແວ່ນທີ່ຊອກກັນເອົາມາຢູ່ແຕ່ພີ້ ເຮົາມັນດິນຊາຍ ພາດິນ. ເອີ ແມ່ນຫັ້ນແຫຼະ. ໄປລົກເຂດຜັກແມ່ເຖົ້າຫັ້ນ. ຫຼິ້ນແຖວນີ້ແຫຼະເນາະແມ່ເຖົ້າເນາະ. ຫຼິ້ນແຖວນີ້ລະ. ເອີ ດິນຈະໄດ້ດິນຊາຍຫັ້ນ ໄປຫາລົກຜັກແລ້ວ ເອົາມາໄປ ເອົາມາໄປຢູ່. ມື້ນີ້ໄປຫຼິ້ນນຳສ່ຽວລະບໍ່ ສ່ຽວອັນ ໂອ້ຍ ແມ່ຕູ້ເຮົາມາ ໄປຫຼິ້ນນຳລາວລະບໍ່? ເອີ ກໍໄປຫຼິ້ນນຳລາວແລ້ວ ຫາກໍໄປມື້ເຈົ້າເວົ້ານີ້. ເອີ ນີ້ຈັກມາແຕ່ເງິນ ເຈົ້າໄປຫຼິ້ນ ຮະ ວ່າ ໄດ້ຊິແມ່ຕູ້ຊິຕາຍປະເຊແລ້ວວ່າ. ເອົ້າ ຄືວ່າແນວນັ້ນ? ເອົາບໍ່ລົມນະ. ເອີ ແມ່ຕູ້ເຈົ້າເອີຍ ຊິຕາຍປະເຊແລ້ວລະ ວ່າໄປເຫັນແລ້ວ. ບໍ່ເຫັນກັນແລ້ວບໍ່ເນາະ? ບໍ່ເຫັນກັນແລ້ວເນາະວ່າ. ເອີ ບໍ່ເປັນຫຍັງດອກແມ່ເຖົ້າເອີຍ ເຊົາແລ້ວບາດນີ້ຫາ ໄດ້ພັກຜ່ອນເອົາເຫື່ອເອົາແຮງກໍເຊົາແມ່ເຖົ້າເອີຍ. ໂດຍ. ເປັນນຳບໍ່ໄດ້ພັກຫັ້ນແຫຼະ. ໂດຍ. ລຳນີ້ກໍພໍຢູ່ແລ້ວພີ່ນ້ອງເອີຍ. ໂດຍ. ມີເຮືອນມີຊານ ເຮືອນງາມແລ້ວບາດນີ້. ໂດຍ. ມີແຕ່ເບິ່ງຜົນສຳເລັດຂອງລູກຫຼານແມ່ເຖົ້າເອີຍ. ມີຫຍັງກໍບໍ່ໄດ້ປະບໍ່ໄດ້ຖິ້ມດອກ. ໂດຍ. ມີຫຍັງກໍພໍໄດ້ຍື່ນໃຫ້ກັນກິນ ຊ່ຳເບິ່ງກັນແມ່ເຖົ້າເອີຍ. ໂດຍ. ຄົນບ້ານໃກ້ເຮືອນຄຽງ. ນ້ອງເຮົາກໍໄຂ້ ລາຕີກໍຍັງບໍ່ໄດ້ເຊົາຢູ່. ໄຂ້ກະ ເອີ ລາຕີໄຂ້. ມີຮູ້ຈັກເລີຍໄປຈອບເຊົານີ້. ເຈົ້າໄປບໍ່? ໄມ່ໄປ ຍັງວ່າມີຮູ້ຈັກ. ບໍ່ເຫັນມັນໄກໄປໄກມາ ມີຮູ້ຈັກຫາກະຮູ້ຈັກມາລະ. ເອົາໄປມາຢູ່ນີ້. ເອີ ໂອ້ ສາວນ້ອຍ ສະບາຍດີເດີນ້ອຍເດີ. ສະບາຍດີ. ໂດຍ ປາໂທ້ ຍິ້ມເປັນໆ. ອັນຄລິບມື້ນີ້ຫັ້ນຖ່າຍອັນກາງຄືນເດີພີ່ນ້ອງເດີ ຊິເອົາລົງມື້ອື່ນວັນທີ 14 ມື້ນີ້ຊິເອົາລົງວັນທີ 15 ພຸ້ນແຫຼະເນາະ ຕອນເຊົ້າວັນທີ 15 ພຸ້ນແຫຼະ. ໂດຍ. ມື້ອື່ນກໍໄປຕັດຟືນແລ້ວເນາະ ເອື້ອຍນ້ອຍເນາະ. ໂດຍ. ເອີ ສາວແມ່ຮ້າງພີ່ນ້ອງເອີຍ ສາວແມ່ລ້ຽງດ່ຽວ ສູ້ຊີວິດເນາະ. ໂດຍ. ມາພີ້ຫານອນນຳແມ່ເຖົ້າ ນຳປ້າບໍ່ນີ້ຫາ? ໂດຍ. ປ້າເນາະ. ປ້າ. ນອນນຳປ້າກ່ອນພີ່ນ້ອງເອີຍ ເພາະວ່າຍ່າງກໍມັນໄກ 3 ຫຼັກພຸ້ນ ເພື່ອນີ້ໄປ 3 ຫຼັກເຄິ່ງ ນີ້ໄຄແນ່ ຕື່ນມາກິນເຂົ້າກິນນ້ຳແລ້ວໄປຕັດໄມ້ເນາະ. ໂດຍ. ມື້ສອງມື້ແລ້ວກໍເມືອໄດ້ແລ້ວບໍ່ ລົດໜຶ່ງໄປເກັບມື້ນີ້ຫາ? ໄດ້ແລ້ວ ປະມານນີ້. ກໍຄືເຮົາແກ່ຟືນແກ່ຫຍັງໃຫ້ແມ່ເຖົ້າເອີຍ ຄືເອື້ອຍນ້ອຍແລ້ວກໍແມ່ເຖົ້ານີ້ຫັ້ນ ໂດຍ ບໍ່ໄດ້ເອົາເງິນເອົາຄຳເດີພີ່ນ້ອງເອີຍ. ໂດຍ. ແກ່ໃຫ້ຊື່ໆ. ໂດຍ. ໜ້ອຍວ່າພີ່ນ້ອງວ່າ ໂອ້ ແກ່ໄມ້ໃຫ້ແມ່ຕູ້ໃຫ້ເອື້ອຍນ້ອຍຊິເອົາເງິນ ບໍ່ໄດ້ເອົາພີ່ນ້ອງເອີຍ. ໂດຍ. ອີ່ຕົນ. ໂດຍ. ມີເງິນເທົ່າໃດເອື້ອຍນ້ອຍດຽວນີ້ຫາ? ເງິນແສນ ເດັດມີເງິນ 200,000 ນັ້ນແຫຼະ ລະຂາຍຖ່ານນັ້ນເດ້. ຫາກະຖ່ານ 30 ສອບ ແຕ່ວ່າຂາຍແລ້ວໄດ້ 200,000 ເນາະ 200,000 ນີ້ຈັກສອບວະພີ່ນ້ອງ? ສີ່ສອບບໍ່? ຫ້າ. ຫ້າສອບເນາະ. ຫ້າ. ຫ້າສີ່ 20 ເນາະ 200,000 ພີ່ນ້ອງເອີຍ. ແມ່ຕູ້ໄດ້ຍັງຈັກສອບຖ່ານເຈົ້ານະ? ຂາຍແລ້ວເດ້ມື້ວານນີ້. ຂາຍແລ້ວ. ຫົກສອບ ໄດ້ 200,000. ເອື້ອຍນ້ອຍວ່າແມ່ຕູ້ວ່າຄັນບໍ່ຂາຍກະເກັບໄວ້ ຄັນບໍ່ມີໃຜຊື້ກະ ເຮັດຈັ່ງໃດຊະບໍ່ມີໃຜຊື້ເນາະ. ໄວ້ຫັ້ນແຫຼະ ຍັງ ຖ້າເຂົາມາຊື້ພຸ້ນແລ້ວ. ໂດຍ. ຂອງລາຕີກໍຈັກຊິມີຄົນຊື້ຫຼືບໍ່ແມ່ເຖົ້າເອີຍ. ໂດຍ. ເບິ່ງໄປ ຄັນໝູ່ເບິດຖ່ານແລ້ວກໍຄືຊິຊື້ຂອງເຮົາຢູ່ດອກເນາະ. ຊາວນາງກໍເຂົາມາເອົາເມັດແລ້ວເດ້ເຊົ້ານີ້. ເຊົ້ານີ້. ເພິ່ນມີຄ່າປະຈຳເພິ່ນບໍ່? ຄ່າປະຈຳເພິ່ນ. ຄ່າປະຈຳເພິ່ນນັ້ນແຫຼະ. ແມ່ຕູ້ຖາມ ເອົາອີ່ບໍ່? ເອົາອີ່ບໍ່? ຈະຂາຍເຮີ. ພໍແລ້ວເພິ່ນວ່າ. ຈຸດໜັກເດີ ຊິບອກເລື່ອງການເຮັດຖ່ານເດີນ້ອຍເດີ ຄືຖ້າວ່າຢາກໃຫ້ຂາຍຂາດ ຄັນຊິເວົ້າກັບຜູ້ສາວ ຖ້າຢາກໃຫ້ມີຜູ້ມັກ ຄັນຊິເວົ້າກໍຢາກໃຫ້ຜູ້ບ່າວນີ້ຊົມ ຢາກໃຫ້ຜູ້ບ່າວນີ້ມັກແບບຄ່າດອງແພງໆ ຄັນຊິເວົ້າກະ ໜຶ່ງມານີ້ຕ້ອງເກັບ ແລະເກັບຄັກໆ ບໍ່ເອົາໂຕໝຸ່ນ ບໍ່ໃຫ້ຮຸບເອົາ. ໂດຍ. ສອງມາຈຸດໜັກ ເນັ້ນໜ້າມັນທີ່ບ່ອນໃສ່ປາກມັນໃຫ້ມັນງາມ. ຫຍິບກໍຫຍິບ ຕ້ອງຫຍິບງາມ. ໂດຍ. ໃສ່ໜ້າສວດໆ ເນາະແມ່ເຖົ້າເນາະ. ໂດຍ. ຈຸດໜັກກໍຄືເຈົ້າບໍ່ເອົາໂຕໝຸ່ນນັ້ນແຫຼະ ບໍ່ໃຫ້ຮຸບເອົາ ເກັບເທື່ອລະກ້ອນ ແຕ່ເກັບໄວ້ຫັ້ນນະ. ເອີ ບໍ່ໃຫ້ຮຸບເອົາ ກໍຄືກັບຄົນເຮົາແຫຼະເນາະ ເອື້ອຍນ້ອຍ. ເອົາໄປ ຖ້າອັນ ອັນໃດ ແຕ່ງໂຕງາມກໍໄດ້ຄ່າດອງຫຼາຍຄືເພິ່ນວ່າແຫຼະ ຜູ້ບ່າວກໍມັກແຊວໆ ຄືກັບເຮົາຂາຍຖ່ານນັ້ນແຫຼະ. ແມ່ນ. ເນາະ ກໍເວົ້າແລ້ວກໍຫົວພີ່ນ້ອງເອີຍ. ສຸດທ້າຍນີ້ຢາກໃຫ້ແມ່ຕູ້ອວຍພອນໃຫ້ລູກສາວກັບລູກຊາຍເດີແມ່ເຖົ້າເດີ. ໂດຍ. ລູກບິ້ງກັບລູກເພັດເຈົ້າຫັ້ນແຫຼະເນາະ ເພິ່ນຢູ່ທາງ ໂດຍ ລັດມິນນີໂຊຕາ ຕ່າງປະເທດເນາະ. ໂດຍ ໃຫ້ພອນເພິ່ນແດ່ເດີແມ່ເຖົ້າເດີ. ໂດຍ ຂອບຄຸນ ຂອບຄຸນລູກເພັດລູກບິງເນາະ ກໍຊ່ອຍແມ່ຕູ້ ເຂົ້າຊອບໜຶ່ງ ໄຂ່ ໂດຍ ແຕະໜຶ່ງ ໝີ່ແກັດໜຶ່ງເນາະ ກໍຂອບຄຸນລູກເພັດລູກບິງ ໃຫ້ຢູ່ດີມີແຮງເດີລູກເດີ ເຈັບຢ່າໄດ້ໄຂ້ຢ່າມີເດີ ທີນີ້ຕໍ່ໄປໃຫ້ຢູ່ດີມີແຮງ ໝັ້ນຍືນ ຫາເງິນຫາຄຳຫາສິ່ງໃດກໍໃຫ້ໄດ້ ໃຫ້ລ່ຳໃຫ້ລວຍໃຫ້ໄປເດີ ໃຫ້ໝັ້ນໃຫ້ຍືນເດີລູກເດີ. ໂດຍ ສາທຸ ເບິ່ງກັນເດີນ້ອຍເດີ. ທາງພະມີກໍຄືກັນນັ້ນແຫຼະ ໄດ້ເບິ່ງແມ່ເຖົ້າຕູ້ກໍ ໃຫ້ຢູ່ດີມີແຮງຄືເດີ ໃຫ້ລ່ຳໃຫ້ລວຍ ຫາໄປໃຫ້ໄດ້ເດີ ພະມີເອີຍ ຊ່ອຍ ໂດຍ ແມ່ຕູ້ ສາທຸ ແມ່ເຖົ້າເອີຍ ພອນທີ່ໃຫ້ເຮົາ ເຮົາກໍໃຫ້ກັບໄປຫາແມ່ຕູ້ ແລະໃຫ້ແມ່ຕູ້ຢູ່ດີມີແຮງເດີແມ່ເຖົ້າເດີ. ໂດຍ ໃຫ້ເປັນຮົ່ມໂພຮົ່ມໄຊ ໃຫ້ເບິ່ງຜົນສຳເລັດເຮົາ ແລະກໍຜົນສຳເລັດລູກໆທຸກຄົນ ທັງລູກບິງລູກເພັດເຈົ້ານຳ. ໂດຍ ໂດຍ ໃຫ້ຢູ່ເບິ່ງລູກເບິ່ງຫຼານ ເປັນຮົ່ມໂພຮົ່ມໄຊ ເປັນພະຄູ່ບ້ານຄູ່ເມືອງແມ່ເຖົ້າເອີຍ ພະປະຈຳເຮືອນເດີແມ່ຕູ້ເດີ. ໂດຍ ໃຫ້ຢູ່ດີມີແຮງເຈົ້າກໍໄດ້. ໂດຍ ດີເຈັບດີໄຂ້ໄວໆ. ໂດຍ ເຮົາກັບເດີບັດນີ້ເດີ. ໂດຍ ໂດຍ ສະບາຍດີເດີແມ່ຕູ້ເດີ ເອື້ອຍນ້ອຍເດີ. ສະບາຍດີ ເອົາ ພີ່ນ້ອງເອີຍ ມາ ເຮົາເອົາໄມກ່ອນແມ່ເຖົ້າ. ເອົາ ພີ່ນ້ອງເອີຍ ປ້າ ມືຫັ້ນນະ ຂໍອະນຸຍາດເດີພີ່ນ້ອງເດີ. ເອົາໂລດ ອັນຄລິບນີ້ຫັ້ນຊິເອົາລົງມື້ອື່ນ ວັນທີ 15 ພຸ້ນແຫຼະ ເພາະວ່າຄລິບນີ້ຫັ້ນຕໍ່ຈາກຄລິບທີ່ວ່າອະນາໄມເຮືອນແມ່ບິ້ງເນາະ. ໂດຍ ໄປພີ່ນ້ອງເອີຍ ຄລິບນີ້ກໍຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີ ພໍ່ແມ່ເອີຍ ທີ່ໃຫ້ລູກເປັນສະພານບຸນໃຫ້ເນາະ. ຂອບບຸນຂອບຄຸນ ໃຫ້ພໍ່ກັບແມ່ຢູ່ດີມີແຮງ ພົບພໍ້ແຕ່ສິ່ງດີໆເນາະ ໃຫ້ສົມຄຳມຸ່ງມາດປາດຖະໜາ. ຖ້າພໍ່ແມ່ເຮັດທຸລະກິດການງານຫຍັງກໍໃຫ້ເຈົ້າລ່ຳເຈົ້າລວຍກວ່າເກົ່າເນາະ. ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຕະຫຼອດປີຕະຫຼອດໄປເດີເນາະ. ໂດຍ ໄປຊະ ສຳລັບຄລິບນີ້ພີ່ນ້ອງເອີຍ ບ່າວພາມີກໍຊິໄດ້ຂໍຈົບຄລິບກ່ອນ. ພົບພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງເດີ.